ຖ້າເຮົາໄລ່ເວັກເຕີ AB ເອົາເມັດປາຍລົບເມັດຕົ້ນ. ມັນມີອີກຄຸນລັກສະນະໜຶ່ງ ກໍຄືວ່າ ຖ້າເຮົາເອົາເວັກເຕີ AB ເນາະ ບວກໃຫ້ກັບເວັກເຕີ BC ເຮົາຍົກມັນໄດ້ເນາະ ຍົກຂຽນເປັນ AC. ຍິນດີຕ້ອນຮັບເນາະ ເຂົ້າສູ່ອາຈານ TC ເນາະ. ມື້ນີ້ກໍຢູ່ກັບໄລຟ໌ເກົ່າເນາະ ບົດສອບເສັງຈົບຊັ້ນ ມ.4 ສົກຮຽນ 2024-2025 ເນາະ. ມາເບິ່ງຂໍ້ທີ 33 ເນາະ ໃຫ້ເນາະ ຂະໜາດຂອງເວັກເຕີ U ເນາະ ເທົ່າກັບ 3 ຂະໜາດຂອງເວັກເຕີ V ເນາະ ເທົ່າກັບ 4 ເວັກເຕີ U ຄູນເວັກເຕີ V ເນາະ ເທົ່າກັບ 2 ຄ່າຂອງຂະໜາດເວັກເຕີ U ບວກ 2 ເວັກເຕີ V ນີ້ເທົ່າກັບຂໍ້ໃດ? ເຊັ່ນເຄີຍເນາະ ຂໍ້ນີ້ຖ້າວ່າໃຜຮູ້ຄຳຕອບກໍຄອມເມັນເຂົ້າມາໄດ້ເນາະ. ໃຜເຂົ້າມາຝາກທັກທາຍເນາະ ກົດໄລກົດແຊເປັນກຳລັງໃຈໃຫ້ແດ່ເນາະ. ສຳລັບວິທີການຄິດໄລ່ເນາະ ຂໍ້ນີ້ເນາະ ໃຫ້ຮູ້ຄຸນລັກສະນະນີ້ກ່ອນ ກໍຄືເວັກເຕີ U ເນາະ ຄູນໃຫ້ກັບເວັກເຕີ U ຕົວນີ້ ໝາຍເຖິງຈຳເມັດຕົວນີ້ເດີ U ຄູນກັນນີ້ ມັນຈະເທົ່າກັບຂະໜາດຂອງເວັກເຕີ U ເນາະ ທັງໝົດຍົກກຳລັງສອງ. ດັ່ງນັ້ນເຊັ່ນດຽວກັນ ໃນການຈະຊອກຫາຂະໜາດຂອງເວັກເຕີນີ້ ເຮົາຈະໃຊ້ຄຸນລັກສະນະຕົວນີ້ເຂົ້າມາຊ່ອຍ ກໍຄືວ່າເຮົາຈະຂຽນກັບກັນເນາະ ຂະໜາດຂອງເວັກເຕີ U ເນາະ ບວກໃຫ້ກັບ 2 ເວັກເຕີ V ຕົວນີ້ ທັງໝົດຍົກກຳລັງສອງນີ້ ກໍໝາຍເຖິງເອົາເວັກເຕີ U ເນາະ ບວກໃຫ້ກັບ 2 ເວັກເຕີ V ນີ້ ຄູນກັນຊື່ໆ ແມ່ນບໍ່? ອີງຕາມຄຸນລັກສະນະເລີຍ. ເມື່ອເປັນແບບນີ້ເນາະ ກໍຄູນ 2 ວົງເລັບປົກກະຕິ ແຈກກ່ອນເນາະ ເວັກເຕີ U ຄູນເວັກເຕີ U ກໍອີງຕາມຄຸນລັກສະນະເນາະ ເວັກເຕີ U ເວັກເຕີຄືກັນຄູນກັນ ກໍເປັນຂະໜາດເວັກເຕີເນາະ ຍົກກຳລັງສອງ ເວັກເຕີ U ຄູນໃຫ້ກັບ 2 ເວັກເຕີ V ກໍໝາຍເຖິງ 2 ເວັກເຕີ U ເນາະ ຄູນໃຫ້ກັບເວັກເຕີ V ຕົວນີ້ດອດເນາະ ຕ້ອງຂຽນດອດໄວ້. ຕໍ່ມາບວກໃຫ້ກັບເນາະ ເວັກເຕີ U ຕົວນີ້ກັບຕົວນີ້ຄູນກັນ 2 ເວັກເຕີ V ເນາະ ຄູນໃຫ້ກັບເວັກເຕີ U ກໍເປັນ 2 ເວັກເຕີ UV ອັນນີ້ 2 ຄູນ 2 ຕົວນີ້ກາຍເປັນ 4 ເວັກເຕີ V ຄູນເວັກເຕີ V ກໍເປັນຂະໜາດເວັກເຕີ V ກຳລັງສອງ ຢູ່ໃນຮູບຮ່າງແບບນີ້ເນາະ. ສັງເກດເຫັນວ່າຕົວນີ້ຂະໜາດເວັກເຕີ U ກຳລັງສອງ ຕົວນີ້ບວກຕົວນີ້ 2 ອັນນີ້ກໍ 2 ແມ່ນບໍ່? ສອງເວັກເຕີນີ້ຄືກັນເດ້ ທາງຫຼັງ ເອົາສຳປະສິດມາບວກກັນເລີຍເນາະ ກໍໄດ້ 4 ເວັກເຕີ U ເນາະ ຄູນເວັກເຕີ V ບວກໃຫ້ກັບ 4 ຂະໜາດເວັກເຕີ V ເນາະ ທັງໝົດຍົກກຳລັງສອງ. ຕົວນີ້ເປັນເວັກເຕີ V ເນາະ ທີ່ເຫຼືອແທນຄ່າ ເຮົາກໍຈະໄດ້ຄຳຕອບແລ້ວ. ຄ່າທີ່ເຮົາມີເນາະ ແມ່ນບໍ່? ເວັກເຕີ U ນີ້ເທົ່າ 3 ກໍເປັນ 3 ກຳລັງສອງ ບວກໃຫ້ກັບ 4 U ຄູນ V ຕົວນີ້ເທົ່າ 2 ຂຽນ 2 ບວກໃຫ້ກັບ 4 ຂອງຂະໜາດເວັກເຕີ V ເນາະ ເທົ່າກັບ 4 ກໍເປັນ 4 ທັງໝົດຍົກກຳລັງສອງ. ໄລ່ເລກເນາະ ຕົວນີ້ອອກ 9 ແມ່ນບໍ່? ບວກ 8 ບວກໃຫ້ກັບ 16 ຄູນ 4 ກໍ 64 ເນາະ. ຕົວນີ້ທີ່ເຫຼືອບວກກັນເນາະ ມັນຈະອອກຢູ່ 81. ດັ່ງນັ້ນ ເຮົາຈະໄດ້ວ່າຂະໜາດເວັກເຕີ U ເນາະ ບວກ 2 ເທື່ອຂອງຂະໜາດເວັກເຕີ V ຕົວນີ້ ໝົດກຳລັງສອງນີ້ເທົ່າກັບ 81. ແຕ່ວ່າເຮົາຢາກໄດ້ແຕ່ຂະໜາດເວັກເຕີ U ບວກ 2 ເວັກເຕີ V ຊື່ໆ ເຮົາກໍຖອນຮາກຂັ້ນສອງເນາະ ຮາກຂັ້ນສອງຂອງ 81 ກໍອອກຢູ່ 9. ດັ່ງນັ້ນ ຂໍ້ນີ້ກໍຕອບຂໍ້ ງ ໄປເນາະ. ເປັນແນວໃດເນາະ ມີໃຜຕອບຖືກບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 33 ເນາະ ໃຫ້ເຕຕາເນາະ ເປັນມຸມລະຫວ່າງເວັກເຕີ U ທີ່ມີຕົວປະສານແມ່ນຮາກ 3 ກັບ 5 ແລະ ເວັກເຕີ V ເນາະ ທີ່ມີຕົວປະສານແມ່ນ 3 ຮາກ 3 ກັບ 1 ເນາະ ຄ່າຂອງເຕຕາເນາະ ເທົ່າກັບຂໍ້ໃດ? ຕົວນີ້ໃຜຮູ້ຄຳຕອບເນາະ ຄອມເມັນເຂົ້າມາໄດ້ເດີ. ໂອເຄ ກ່ອນການຄິດໄລ່ເນາະ ຕົວນີ້ເຮົາຕ້ອງຮູ້ສູດກ່ອນວ່າ ໃນເວັກເຕີ U ເນາະ ດອດເວັກເຕີ V ຕົວນີ້ ຫຼືວ່າຄູນເວັກເຕີ V ຕົວນີ້ ມັນຈະເທົ່າກັບຂະໜາດເວັກເຕີ U ຂະໜາດເວັກເຕີ V ເນາະ ໂກດເຕຕາ ກໍເຕຕາກໍແມ່ນມຸມລະຫວ່າງສອງເວັກເຕີນັ້ນແຫຼະເນາະ. ດັ່ງນັ້ນ ເຮົາຢາກໄດ້ພຽງແຕ່ໂກດເຕຕາ ເພື່ອໄປຊອກຫາມຸມ ເຮົາກໍຍ້າຍສອງເວັກເຕີຕົວນີ້ທີ່ມັນຄູນຢູ່ ຍ້າຍໄປຫານເລີຍ ຫຼືຢາກແທນຄ່າກ່ອນກໍໄດ້. ໃນທີ່ນີ້ ເຮົາຢາກແທນຄ່າກ່ອນກໍໄດ້ເນາະ ກໍຄື ຖ້າເອົາເວັກເຕີ U ກັບເວັກເຕີ V ຄູນກັນ ຕົວນີ້ກໍໝາຍເຖິງເອົາຕົວປະສານເທິງກັບເທິງຄູນກັນ ແລ້ວນຳມາບວກກັນເນາະ ລຸ່ມກັບລຸ່ມຄູນກັນ ແລ້ວນຳມາບວກກັນ. ສັງເກດຮາກ 3 ຄູນໃຫ້ກັບ 3 ຮາກ 3 ແມ່ນບໍ່? ມັນກໍເປັນ 3 ຮາກ 3 ກຳລັງສອງ ບວກໃຫ້ກັບ ອັນນີ້ 5 ຄູນໃຫ້ 1 ກໍອອກ 5. ຂະໜາດຂອງເວັກເຕີ U ເນາະ ແມ່ນບໍ່? ຕົວນີ້ເນາະ ແມ່ນບໍ່? ກໍໝາຍເຖິງເອົາຕົວນີ້ຍົກກຳລັງສອງບວກກັນເນາະ 3 ກຳລັງສອງບວກ 5 ກຳລັງສອງ. ຂະໜາດເວັກເຕີ V ຄືກັນເນາະ ກໍ 3 ຮາກ 3 ເນາະ ກຳລັງສອງບວກໃຫ້ກັບ 1 ກຳລັງສອງ ຄູນໃຫ້ກັບໂກດເຕຕາ. ຕົວນີ້ຮາກ 3 ກຳລັງສອງອອກ 3 ເນາະ 3 ຄູນ 3 ກໍເປັນ 9 ຕົວນີ້ອອກຢູ່ 9 9 ໄປບວກໃຫ້ 5 ກໍກາຍເປັນ 14. ເຊັ່ນດຽວກັນເນາະ ຕົວນີ້ ຮາກສາມກຳລັງສອງອອກສາມແມ່ນບໍ່? ຫ້າກຳລັງສອງອອກຢູ່ 25 25 ບວກສາມ ອອກຢູ່ 28 ຈະຂຽນ 28 ໄວ້. ເຊັ່ນດຽວກັນ ໂຕນີ້ຄືກັນເນາະ ໂຕນີ້ກຳລັງສອງນີ້ແຈກໃຫ້ສາມພ້ອມເນາະ ກາຍເປັນເກົ້າ ເກົ້າຄູນສາມກໍເປັນ 27 27 ມາບວກອີກໜຶ່ງກໍກາຍເປັນ 28 ຂຽນເປັນ 28 ເລີຍ ໂຄສເຕຕາ. ໂອເຄ ເຫັນບໍ່? ໂຕນີ້ຄູນກັນ ເຫັນບໍ່? ມັນກໍເປັນທັງໝົດຍົກກຳລັງສອງໄດ້. ການທີ່ມັນເປັນຮາກຂອງ 28 ກຳລັງສອງໂຕນີ້ ໂຄສເຕຕາໂຕນີ້ເທົ່າກັບ 14 ເນາະ ມັນກໍສາມາດຖອນອອກຈາກຮາກຂັ້ນສອງໄດ້ເນາະ ໂຕນີ້ກັບໂຕນີ້ຕັດກັນກໍເປັນ 28 ດັ່ງນັ້ນ 28 ທີ່ມັນຄູນຢູ່ ເຮົາກໍຍ້າຍໄປຫານເລີຍ. ດັ່ງນັ້ນອາຈານຈະຕັ້ງໂຄສເຕຕາຂຶ້ນກ່ອນເນາະ ກາຍເປັນ 14 ສ່ວນໃຫ້ກັບ 28 ໂຕນີ້ໄປຫອນລົງເນາະ ມັນກໍຈະເທົ່າກັບໜຶ່ງສ່ວນສອງ. ໂຄສຂອງມຸມຫຍັງເນາະ ເທົ່າກັບໜຶ່ງສ່ວນສອງ? ອັນນີ້ກໍໄປເບິ່ງຕາລາງເນາະ ເຊິ່ງວ່າເພຈເຮົາກໍເຮັດຄລິບໄວ້ແລ້ວ ຕາລາງແຕ້ມມຸມມິຕິເນາະ ໄປເບິ່ງເນາະ ແລ້ວກໍຈະແມ່ນໂຄສຂອງມຸມ 60 ອົງສາ. ດັ່ງນັ້ນ ຂໍ້ນີ້ເຮົາກໍຈະໄດ້ຄ່າຂອງເຕຕາແລ້ວ ເຕຕາເທົ່າກັບ 60 ອົງສາ. ຕອບຂໍ້ ຄ ເນາະ ແມ່ນຂໍ້ທີ່ຖືກຕ້ອງ. ເປັນແນວໃດ? ມີໃຜຕອບຖືກບໍ່ເນາະ? ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 35 ເນາະ ໃຫ້ຮູບສີ່ແຈຂ້າງຂະໜານ ABCD ເຊິ່ງ E ເນາະ ເປັນເມັດເຄິ່ງກາງຂອງຂ້າງ BC ເວັກເຕີ DE ເນາະ ເທົ່າກັບຂໍ້ໃດ? ສັງເກດ DE D ຢູ່ນີ້ E ນີ້ ຂີດເວັກເຕີໄວ້ກ່ອນເນາະ ຈາກຮູບ ໂຈດເພິ່ນຖາມເວັກເຕີ DE ເທົ່າກັບເທົ່າໃດ? ຮູ້ວ່າເນາະ ແມ່ນບໍ່? ຖ້າອ່ານຈາກໂຈດເຫັນວ່າ E ເປັນເມັດເຄິ່ງກາງຂອງ BC ສະແດງວ່າສອງອັນນີ້ຕ້ອງເທົ່າກັນ. ທີ່ຈິງຈາກລັກສະນະເວັກເຕີແບບນີ້ເນາະ ການບວກເວັກເຕີເນາະ ແມ່ນບໍ່? ຈະເອົາເມັດປາຍເນາະ ຂອງເວັກເຕີທຳອິດນີ້ຕໍ່ໃສ່ເມັດຕົ້ນເດີ. ຍົກຕົວຢ່າງງ່າຍໆເນາະ ຄືວ່າອາຈານມີເວັກເຕີ U ຕົວນີ້ ແລ້ວກະຈະເອົາເວັກເຕີ V ມາບວກເນາະ ເວັກເຕີ V ມີລັກສະນະແບບນີ້ ສະແດງວ່າກໍຕ້ອງເອົາເມັດປາຍຂອງເວັກເຕີ U ຄືຕົວນີ້ມາຕໍ່ໃສ່ເມັດຕົ້ນເນາະ ກໍຫຍັບມາຕໍ່ແບບນີ້ເລີຍ ໃຫ້ລັກສະນະເວັກເຕີເປັນອັນເກົ່າ. ຜົນບວກເວັກເຕີເນາະ ກໍແມ່ນຂີດຕົວນີ້ຫັ້ນນີ້ ອັນນີ້ໝາຍເຖິງເວັກເຕີ U ບວກເວັກເຕີ V ໃຊ້ຄຸນລັກສະນະຕົວນີ້ກໍໄດ້ເນາະ ໃນການຄິດໄລ່. ດັ່ງນັ້ນ ຖ້າເຮົາຢາກໄດ້ DE ເນາະ ເຮົາຮູ້ວ່ານີ້ແມ່ນເຄິ່ງໜຶ່ງ ກະສະແດງວ່າຜົນບວກເວັກເຕີຕົວນີ້ DE ຕົວນີ້ ຖ້າທຽບຕາມຮູບເນາະ ກະໝາຍເຖິງເອົາຕົວນີ້ເນາະ DC ເວັກເຕີ DC ບວກໃຫ້ກັບເວັກເຕີ DE ຈະເທົ່າກັບເວັກເຕີ DE ພໍດີ. ແຕ່ຈາກຕົວເລືອກຫັ້ນນະ ມັນບໍ່ມີເນາະ ດັ່ງນັ້ນເຮົາກໍມາເບິ່ງຄືນວ່າ DC ຕົວນີ້ DC ຕົວນີ້ມັນເທົ່າກັບເວັກເຕີຫຍັງແດ່ ໄດ້ແດ່? ເຫັນບໍ່? ມັນເທົ່າກັບ AB ກໍໄດ້. ດັ່ງນັ້ນເຮົາປ່ຽນເປັນເວັກເຕີ AB ລອງເບິ່ງ ເພາະຈາກໂຈດເຫັນບໍ່? ມັນມີ AB ເນາະ ເຫັນບໍ່? ແລ້ວກະ AD ພ້ອມ. ດັ່ງນັ້ນເຮົາລອງປ່ຽນເປັນ AB ລອງເບິ່ງ ບວກໃຫ້ກັບ CE ເວັກເຕີ CE ແມ່ນຕົວນີ້ ຂີດຕົວນີ້ຫັ້ນນີ້ເນາະ ເຊິ່ງວ່າ CE ຕົວນີ້ເຫັນບໍ່? ຖ້າເຮົາເບິ່ງດີໆ ເຫັນບໍ່? ຕົວນີ້ມັນຈະເທົ່າກັບເຄິ່ງໜຶ່ງເນາະ ຂອງເວັກເຕີ CB ໝາຍຄວາມວ່າຖ້າເອົາ CB ມາຫານເຄິ່ງນີ້ ຈະເທົ່າກັບເວັກເຕີ CE ເພາະວ່າ E ແມ່ນເມັດເຄິ່ງກາງເດ້. ດັ່ງນັ້ນເຮົາກໍຂຽນໄປວ່າ ໜຶ່ງສ່ວນສອງຂອງ BC ແບບນີ້ ໃກ້ແລ້ວ ໃກ້ແລ້ວ ເຫັນບໍ່? CB ແລ້ວ ບັງເອີນວ່າ CB ຕົວນີ້ເຫັນບໍ່? ມັນໄປເທົ່າກັບເວັກເຕີ DA ອີກຮອບໜຶ່ງ. ດັ່ງນັ້ນເຮົາກໍຂຽນໄດ້ວ່າເວັກເຕີ AB ເນາະ ບວກໃຫ້ກັບໜຶ່ງສ່ວນສອງຂອງເວັກເຕີ DA ແຕ່ວ່າເຮົາສາມາດສັບບ່ອນໄດ້ ກໍຄື AB ຕົວນີ້ ສາມາດສັບເປັນ ຈາກ DA ເນາະ ສາມາດສັບເປັນລົບເນາະ ໜຶ່ງສ່ວນສອງ AD ໄດ້. ແປວ່າຖ້າເຮົາປ່ຽນເນາະ ເມັດຕົ້ນກັບເມັດປາຍມັນ ເຮົາຈະຕື່ມເຄື່ອງໝາຍລົບ ເຫັນບໍ່? ແລ້ວເຮົາໄດ້ເວັກເຕີ DE ເນາະ ເທົ່າກັບ AB ເນາະ ລົບໜຶ່ງສ່ວນສອງ AD ກະຢູ່ໃນຊ້ອຍຂໍ້ ກ ໄປເລີຍ. ດັ່ງນັ້ນຂໍ້ ກ ກໍແມ່ນຂໍ້ທີ່ຖືກຕ້ອງເນາະ. ເປັນແນວໃດ? ມີໃຜຕອບຖືກບໍ່? ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 36 ເນາະ ໃຫ້ເມັດ A ເນາະ ແມ່ນບໍ່? ມີຕົວປະສານແມ່ນ ໜຶ່ງ ໜຶ່ງ ເມັດ B ແມ່ນ ສາມ ສີ່ ເນາະ ແລະ ເມັດ C ແມ່ນ ສູນ ຫ້າ ຕົວປະສານຂອງເວັກເຕີ BA ລົບໃຫ້ກັບ BC ເນາະ ແມ່ນຂໍ້ໃດ? ຕົວນີ້ບອກໜ້ອຍໜຶ່ງເນາະ ກໍຄືວ່າ ຍົກຕົວຢ່າງຄືຖ້າເຮົາໄລ່ເວັກເຕີ AB ຫັ້ນນະ ທີ່ໄລ່ຕົວປະສານເວັກເຕີ AB ສູດມັນແມ່ນເອົາເມັດປາຍລົບເມັດຕົ້ນ ເມັດປາຍເຮົາແມ່ນຫຍັງ? ແມ່ນ B ແມ່ນບໍ່? x BYB ເນາະ ລົບໃຫ້ກັບ x AYA. ດັ່ງນັ້ນ ມັນມີອີກຄຸນລັກສະນະໜຶ່ງ ກໍຄືວ່າ ຖ້າເຮົາເອົາເວັກເຕີ AB ເນາະ ບວກໃຫ້ກັບເວັກເຕີ BC ເຫັນບໍ່? ຕົວນີ້ກັບຕົວນີ້ມັນມີຄືກັນ ໝາຍຄວາມວ່າເມັດປາຍຂອງເວັກເຕີທຳອິດໄປຄືກັບເມັດຕົ້ນຂອງເວັກເຕີທີສອງ ເຮົາຍົກມັນໄດ້ເນາະ ຍົກຂຽນເປັນ AC ແບບນີ້ໄດ້. ເນື່ອງຈາກໂຈດເຫັນບໍ່? BA ລົບໃຫ້ກັບ BC ເວັກເຕີ BA ລົບໃຫ້ກັບເວັກເຕີ BC ຕົວນີ້ ມັນສັບແບບນີ້ໄດ້ເນາະ ຄື BA ຕົວນີ້ ຕົວນີ້ທີ່ມັນເປັນເຄື່ອງໝາຍລົບ ເຮົາປີ້ນມັນເປັນເຄື່ອງໝາຍບວກໄດ້ ໂດຍການປ່ຽນເນາະ ເມັດຕົ້ນກັບເມັດປາຍ ເພາະມັນເປັນເວັກເຕີກົງຂ້າມເນາະ ປ່ຽນເມັດຕົ້ນເມັດປາຍ ປ່ຽນເຄື່ອງໝາຍໄດ້. ຈາກນັ້ນສັບປ່ຽນບ່ອນເນາະ ເອົາ CB ຂຽນຂຶ້ນກ່ອນ ບວກໃຫ້ກັບ BA ເຫັນບໍ່? B ກັບ B ນີ້ຄືກັນແລ້ວ ຈະເທົ່າກັບເວັກເຕີ CA ເລີຍ. ໂອເຄ ທີ່ເຫຼືອໄປຊອກຫາຕົວປະສານໄດ້ແລ້ວ. ສູດມັນແມ່ນເອົາເມັດປາຍລົບເມັດຕົ້ນ ເມັດປາຍແມ່ນ A A ມີຕົວປະສານແມ່ນ 1 ກັບ 1 ເນາະ 1 ກັບ 1 ລົບເນາະ ຂຽນລົບໄວ້ເລີຍ. C ມີຕົວປະສານແມ່ນ 0 ກັບ 5 0 ກັບ 5 ໂອເຄ ຂຽນແບບນີ້ໄວ້. ທີ່ເຫຼືອລົບເນາະ ຕົວນີ້ 1 ກັບລົບ 4 ຕອບຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ. ເປັນແນວໃດ ມີໃຜຕອບຖືກບໍ່? ໂອເຄເນາະ ສຳລັບໄລຟ໌ມື້ນີ້ເນາະ ບໍ່ ກໍຄືຊິໝົດພຽງເທົ່ານີ້ເນາະ. ຖ້ານ້ອງໃດມີຂໍ້ສົງໄສເນາະ ຄອມເມັນທາງລຸ່ມໄດ້. ຝາກກົດໄລ ກົດແຊເນາະ ກົດຕິດຕາມເນາະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ໄລຟ໌ມື້ນີ້ຄືຊິໝົດພຽງເທົ່ານີ້ເນາະ. ຂໍຂອບໃຈເນາະ.